ສະບາຍດີ ພີ່ໆນ້ອງໆ ທາງພໍ່ບັນພາເລາະລະໄດ້ມາຖ່າຍທຳເນາະ ຈຸດປະສົງກໍວ່າຊິໄປຫາກິນເຂົ້າປ່າເນາະ ກໍເລີຍມາພົບເຫັນເສັ້ນທາງໄປຖ້ຳປາຜາ ທ່ານຜູ້ຊົມເອີຍ. ປັດຈຸບັນນີ້ເພິ່ນກໍມີການພັດທະນາ ເພິ່ນລົງຢາງແລ້ວເດີ. ຖ້າຜູ້ໃດເນາະ ຢາກມາທ່ຽວມາຊົມ ມາຂໍພອນຖ້ຳປາຜາ ປີນີ້ລະສະດວກສະບາຍເດີ. ເພິ່ນກຳລັງເຮັດຮອດໜ້າທາງ ເພິ່ນລົງເປັນຍ່ານເປັນຍ່ານ ເພິ່ນລົງຢາງແລ້ວ ເພິ່ນກໍລົງຫີນ ລົງຫີນແລ້ວ ແລ້ວກໍລົງຢາງອີກສອງສາມຊັ້ນ ສະບາຍມາກເດີ. ອັນນີ້ຄືພູຄືຜາແລ້ວນະ. ເປັນອັນໃດກະຕາມພໍ່ບ້ານພາເລາະໄປເລີຍເນາະ ເພາະວ່າພໍ່ບ້ານພາເລາະມື້ນີ້ກະຊິໄປຫາກິນເຂົ້າປ່າຫາປາ ເພາະວ່າຢູ່ເຮືອນມັນກະຮ້ອນ ທ່ານຜູ້ຊົມ. ໄປເບິ່ງພ້ອມກັນເລີຍ. ແນ່ ອັນນີ້ລະມັນເປັນທິດໃຕ້ເດີ ທິດທາງໃຕ້ນ້ຳນີ້ ມັນກະມີຝາ ທາງເສັ້ນໃຫຍ່ທີ່ເພິ່ນ ມັນກະໄປພຸ້ນລະ ໄປມະຫາໄຊ ຍົມມະລາດເນາະ ຫົວພູນາກາຍກະໄປ ແລ້ວມັນຊິມີທາງແວະເຂົ້າຊ້າຍມື ເຂົ້າຖ້ຳປາຜາ ແລ້ວກະຖ້ຳປາເສື່ອມ ເພິ່ນກຳລັງຊິກຽມຊິເປີດເປັນແຫຼ່ງທ່ອງທ່ຽວອີກແຫ່ງທີສອງເນາະ ຢູ່ຖ້ຳປາເສື່ອມ ທ່ານຜູ້ຊົມເອີຍ. ເພິ່ນລອດຢາງນີ້ລະ ເພິ່ນລອດແຕ່ທາງໃຫຍ່ເນາະ ທາງຂຶ້ນມະຫາໄຊ ເຂົ້າໄປຮອດຖ້ຳປາຜາ ບ້ານນາຄັງຊ້າງ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ. ຕໍ່ຈາກນັ້ນໄປທາງວັດເມືອງພອນເພິ່ນນັ້ນລະ ເພິ່ນຍັງບໍ່ໄດ້ເຮັດເດີ. ມາເບິ່ງນຳກັນ ມາທ່ຽວມາຊົມ ທ່ານຜູ້ຊົມ. ດຽວນີ້ກະທາງສະດວກສະບາຍ ບໍ່ຄືປີຜ່ານມາເນາະ. ບ້ານເມືອງເຮົານັບມື້ພັດທະນາ ນັບມື້ຈະເລີນ ຮຸ່ງເຮືອງ ຖະໜົນຫົນທາງ ນ້ຳໃສໄຟສະຫວ່າງ. ຕາມພໍ່ບ້ານພາເລາະໄປເບິ່ງເລີຍເນາະ ເພິ່ນຊິໄປຫາກິນເຂົ້າປ່າມື້ນີ້ ຈັກຊິໄດ້ກິນຫຍັງເນາະ. ຫັນມາທາງພີ້ລະ ທ່ານຜູ້ຊົມເອີຍເນາະ ມັນຊິມີພູຜາປ່າໄມ້ ຄັນເຮົາເຂົ້າໄປໃກ້ກັບໂຕຜານີ້ແລ້ວ ມັນກະຊິມີອາກາດເຢັນ ມີຕົ້ນໄມ້ໃບຫຍ້າຂຽວສົດງົດງາມນີ້. ໂອ້ຍ ລອບໆໄປທັງໝົດນີ້ມີແຕ່ພູແຕ່ຜາ. ຄັນຜູ້ບໍ່ເຄີຍມານີ້ກະ ໂອ້ ຊິໄປທາງໃດເດ້ ພູຜາອ້ອມໝົດນີ້ເນາະ ຄືຊິບໍ່ມີຖະໜົນຫົນທາງໄປເນາະ. ແຕ່ມາເບິ່ງແລ້ວລະກະມີ ເພິ່ນກະຍັງມີຊ່ອງວ່າງ ຈົ່ງຊ່ອງວ່າງໄປມາຢູ່. ມາ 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 ມາເບິ່ງການພັດທະນາຂອງແຂວງຄຳມ່ວນເຮົາ ນັບມື້ສວຍສົດງົດງາມເນາະ ນັບມື້ຈະເລີນ. ມາເບິ່ງນຳກັນເນາະ ຄືດຽວກະເສັ້ນທາງປ່າໜາມເນາະ ປ່າໜາມທາງບົວລະພາ ເພິ່ນກະໄດ້ພັດທະນາໄປຮອດຖ້ຳນັ້ນພຸ້ນລະເດີ ຖ້ຳເຊບັ້ງໄຟໂລດ. ເພິ່ນເຮັດເປັນແຫຼ່ງທ່ອງທ່ຽວ ແລ້ວກະມີນ້ຳໂຕນຕາດອີກ ມີຫຼາຍໆບ່ອນ. ດຽວນີ້ເພິ່ນກຳລັງກະກຽມ ກຳລັງຂຶ້ນແຜນ ເພິ່ນຊິເປີດເປັນແຫຼ່ງທ່ອງທ່ຽວອີກ. ຖ້ຳນາງຜົມຫອມນີ້ກະກຳລັງເພິ່ນໄປເອົາຂໍ້ມູນເດີ ທ່ານຜູ້ຊົມເດີ. ເອົາ ມາ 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 ມາຫຼິ້ນມາທ່ຽວຢູ່ແຂວງຄຳມ່ວນ. ປ່າໄມ້ ອັນນີ້ລະມັນເປັນເສົາຂຶ້ນນີ້ລະ ຕາມເຖົ້າແກ່ໂບຮານເພິ່ນເວົ້າລະ ມັນເປັນເສົາຊ້າງເດີ. ສະໄໝຕະກີ້ລະມັນ ເຂົາເພິ່ນຈັ່ງຮ້ອງບ້ານນາຄັງຊ້າງ ຄັງຊ້າງນີ້ລະ ມັນເປັນເຊື່ອນຊ້າງ ສະໄໝພະຍາສີໂຄດ. ອັນນີ້ລະຫຼັກ ອັນນີ້ລະມັນເປັນຫຼັກຜູກຊ້າງ ພໍ່ແມ່ເພິ່ນເວົ້າ ມັນເປັນຫຼັກເປັນເສົາຢູ່ ແຕ່ມັນບໍ່ແມ່ນ ມັນເດີ ມັນເປັນໝາກຫີນ ເປັນຝາ. ແລ້ວມັນກໍມາຮອດເຖິງບ້ານຂອງຊຸມຊົນເນາະ ຂອງພໍ່ແມ່ປະຊາຊົນເພິ່ນ. ເພິ່ນກໍໄດ້ຕັ້ງບ້ານເຮືອນຢູ່ສອງຂ້າງທາງ. ໃກ້ຊິຮອດລະ. ຜາໜ່ວຍສູງໆ ຕົວນັ້ນກໍຄືຊິແມ່ນຮອດທາງແວະໄປຖ້ຳປາຜາເດີ. ເວລາອັນນີ້ກໍເປັນລົດອີແຕນເນາະ ລົດອີແຕນຂອງພໍ່ແມ່ປະຊາຊົນເພິ່ນໄປສວນມັນ. ອັນຕະລາຍເດ້ເນາະ ຕອນນີ້ເພິ່ນລະເອົາຢາງລົງແລ້ວ ເພິ່ນກໍເອົາຫີນປົກອີກ ຫີນປົກແລ້ວເພິ່ນຍັງຊິກັບມາລົງຢາງອີກ ປະມານສອງສາມຊັ້ນ ເພິ່ນຊິສຳເລັດ. ເພິ່ນກໍເຮັດຮັບປະກັນຢູ່ ທ່ານຜູ້ຊົມເອີຍ. ນີ້ລະ ຕົວນີ້ກໍຄືຜາສູງຊັນ. ນີ້ກໍເປັນອີກໜ່ວຍໜຶ່ງເດີ ເປັນໜ່ວຍ ເປັນໜ່ວຍ ໜ່ວຍໃດກໍສູງຊັນ ທ່ານຜູ້ຊົມເອີຍ. ແຕ່ວ່າຢູ່ປະເທດລາວເຮົານີ້ອຸດົມສົມບູນໄປເນາະ ຊັບພະຍາກອນທຳມະຊາດ ພູຜາປ່າໄມ້ ມາທ່ຽວແລ້ວລະເຢັນ. ຄັນຜູ້ໃດມາຕິດແລ້ວລະ ອາກາດຍາມຮ້ອນແບບນີ້ລະ ບໍ່ຢາກຢູ່ເຮືອນດອກ ທ່ານຜູ້ຊົມເອີຍ. ເພາະມັນແຕກຕ່າງກັນ ລະຫວ່າງຢູ່ເຮືອນກະສົມມຸດວ່າມີແອ ເຢັນແອກະມັນກະເປັນແນວໜຶ່ງ ຄັນວ່າເຢັນລົມທຳມະຊາດ ພູຜາປ່າໄມ້ ເຢັນແນວໜຶ່ງ. ເຮົາກໍໄດ້ຊົມທຳມະຊາດເນາະ ຈິດໃຈຂອງເຮົາມັນກະເບີກບານມ່ວນຊື່ນໄປ ເຂົ້າກັບບັນຍາກາດເນາະ ຕົ້ນໄມ້ລຳທານ ຫ້ວຍນ້ຳຄອງບຶງເນາະ. ອັນນີ້ກໍເປັນວົງໃຫຍ່ເພິ່ນ. ນີ້ກໍອີກເປັນຜາເດີ ຜາອີກໜ່ວຍໜຶ່ງ. ຜາຕົວນີ້ລະມັນຊິຂ້າງໆທາງແວະເຂົ້າຖ້ຳປາຜາ. ນີ້ລະ ມາ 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 ປີໃໝ່ນີ້ມາທ່ຽວມາຊົມ. ບໍ່ມີຝຸ່ນລະອອງລະເດີ ບາດນີ້ເດີ ບໍ່ມີທາງດຳໝົດລະ. ຕັ້ງແຕ່ທາງໃຫຍ່ຈົນຮອດຖ້ຳ ແຕ່ອັນນີ້ມັນເປັນທາງເຂົ້າຖ້ຳປາຜາເດີທ່ານຜູ້ຊົມເດີ. ໂຕນີ້ແຍກໄປພີ້ຖ້ຳປາຜາ ແຍກໄປພຸ້ນລະໄປວັດເມືອງພອນເນາະ ຖ້ຳພະຈັນ. ພຸ້ນລະ ໄປທາງພຸ້ນລະ. ໂຕນີ້ລະທາງເຂົ້າຖ້ຳປາຜາເດີ ທາງໂຄ້ງໄປທາງນີ້. ທາງລະມັນສວຍສົດງົດງາມລະ ບໍ່ມີຝຸ່ນລະອອງຄືແຕ່ເກົ່າເດີ ເດີ ທ່ານຜູ້ຊົມເດີ. ອັນນີ້ນະມັນທາງແວະ ເປັນສາມແຍກ ແຍກໜຶ່ງລະເຂົ້າຖ້ຳປາຜາ ແຍກໂຕນີ້ລະຖ້ຳປາຜານະ. ອັນແຍກໄປໂຕນີ້ລະໄປຖ້ຳພະຈັນ ລະທາດວັດເມືອງພອນເນາະ. ເດ້ ປ້າຍເພິ່ນນີ້ເດີ. ມັນມີແຕ່ນີ້ເຂົ້າໄປກໍມີ 2 ໂລເນາະ ຫຼືວ່າ 2 ຫຼັກ ໄປຮອດຖ້ຳປາຜາ. ແລ້ວກໍຈາກຖ້ຳປາຜາ ເພິ່ນກຳລັງຊິກະກຽມຊິເຮັດແຫຼ່ງທ່ອງທ່ຽວອີກບ່ອນໜຶ່ງ ເປັນຖ້ຳປາເສື່ອມເດີ. ກໍເຂົ້າໄປທາງເສັ້ນດຽວນີ້ລະ ແລ້ວໄປແວະຊ້າຍມື. ເອົາ ມາ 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 ຢ່າພາດຢ່າຊົມ. ມີຫຼາຍບ່ອນຫຼາຍທ່ຽວ ມີຫຼາຍບ່ອນຫຼາຍທີ່ບ່ອນທ່ອງທ່ຽວ. ເບິ່ງບ່ອນນີ້ແລ້ວ ແລ້ວກໍໄປທ່ຽວບ່ອນນັ້ນ. ອຸດົມສົມບູນ ມາເບິ່ງນຳກັນເດີ ພີ່ໆນ້ອງໆ. ໄປຕໍ່ເນາະ ແຕ່ເຮົາເນາະ. ຊິໄປພຸ້ນບໍ່ ໄປທາດເມືອງພອນບໍ່ ຫຼືຊິໄປຫາປາ? ໄປຫາປາເນາະ ພໍໄດ້ກິນເຂົ້າງ່າຍເນາະ. ໄປ ໄປເບິ່ງພ້ອມກັນເລີຍ.